ລາຍງານກໍລະນີເຫດໄຟໄໝ້ຕະຫຼາດປາກຊັນອິນໂດຈີນ, ອາຄານຂາຍເສື້ອຜ້າ, ຂາຍຊີ້ນ ແລະ ຂອງກິນສຸກ ໃນຕອນເຊົ້າວັນທີ 23 ຕຸລາ 2019. ຕາມການລາຍງານຂອງເຈົ້າໜ້າທີ່ດັບເພີງໄດ້ໃຫ້ຮູ້ວ່າ, ໃນເວລາ 2 ໂມງເຊົ້າຂອງວັນທີ 23 ຕຸລາ 2019, ພະນັກງານເວນຍາມຕະຫຼາດປາກຊັນອິນໂດຈີນ ໄດ້ເຫັນຈຸດປະກາຍໄຟຢູ່ບໍລິເວນຮ້ານຂາຍຂອງກິນສຸກ, ອາຄານຂາຍຂອງກິນສຸກ, ຂາຍຊີ້ນ ແລະ ເສື້ອຜ້າຂອງຕະຫຼາດປາກຊັນອິນໂດຈີນ. ຫຼັງຈາກນັ້ນກໍໄດ້ລາຍງານໃຫ້ເຈົ້າໜ້າທີ່ດັບເພີງຮັບຊາບ. ໃນເວລາຕໍ່ມາ ເຈົ້າໜ້າທີ່ດັບເພີງກໍໄດ້ມາທັນເຫດການ, ແຕ່ບໍ່ສາມາດດັບມອດໄຟໄດ້ທັນເວລາ. ລໍຖ້າວິຊາການໄຟຟ້າຕັດລະບົບໄຟເຂົ້າອາຄານສຳເລັດ ຈຶ່ງສາມາດດັບໄຟໄດ້. ພາຍຫຼັງຕັດໄຟອອກຈາກອາຄານໄດ້ສຳເລັດ ມັນກໍລ່າຊ້າ. ໄຟກໍໄໝ້ລາມໄປໄດ້ເຄິ່ງອາຄານແລ້ວ. ເຈົ້າໜ້າທີ່ໄດ້ໃຊ້ເວລາ 2 ຊົ່ວໂມງ ຈຶ່ງສາມາດຄວບຄຸມໄຟບໍ່ໃຫ້ແຜ່ລາມໄປຫາອາຄານອື່ນ. ສ່ວນອາຄານທີ່ຖືກໄຟໄໝ້ແມ່ນບໍ່ສາມາດຄວບຄຸມໄຟໄດ້, ເປັນເຫດໃຫ້ໄຟໄໝ້ໝົດອາຄານ. ເພາະວ່າມີພົນລະເມືອງດີເນາະ ໄດ້ໄປແຈ້ງດັບເພີງໃຫ້ເຮົາເນາະ ໃຫ້ມາມອດໄຟຢູ່ທີ່ຕະຫຼາດປາກຊັນເນາະ. ຫຼັງຈາກນັ້ນປະມານ 8 ນາທີເນາະ ລົດດັບເພີງເຮົາກໍມາຮອດເນາະ ມາຮອດແລ້ວກໍມາລໍຖ້າໄຟຟ້າ ຕັດໄຟຟ້າເນາະ ປະມານ 10 ນາທີ ແຕ່ເຮົາກໍໄດ້ດັບມອດເນາະ. ຖືວ່າໄຟໄດ້ໄໝ້ໄປເຄິ່ງຕະຫຼາດແລ້ວເນາະ ລົດດັບເພີງຈຳນວນສາມສີ່ຄັນເຮົາໃຊ້ໃນດັບມອດ ແຕ່ວ່າບໍ່ທັນນະ ແຕ່ເຮົາໄດ້ສີດກັນທາງຮ້ານຂາຍຄຳທີ່ໄວ້ເນາະ ບໍ່ໃຫ້ໄໝ້ລາມເຂົ້າໄປເນາະ. ຖືວ່າຄວາມຫຍຸ້ງຍາກຖືວ່າມັນບໍ່ມີທາງເຂົ້າເນາະ ຖືວ່າທາງເຂົ້າທາງຫຼັງມັນບໍ່ມີເນາະ ລົດແລ່ນຢູ່ສອງລອບສາມລອບບໍ່ມີທາງເຂົ້າ ຖືວ່າຫົນທາງກໍຄັບແຄບເນາະ ເຮັດວ່າບໍ່ກວ້າງຂວາງເນາະ ເຮັດໃຫ້ເຈົ້າໜ້າທີ່ເຮົານີ້ເຂົ້າໄປດັບມອດນີ້ຍາກທາງໃນເນາະ ຖືວ່າບໍ່ມີທາງເຂົ້າເລີຍເນາະ ຕັນໝົດເລີຍ. ພາຍຫຼັງໄດ້ເກີດເຫດ, ເຈົ້າໜ້າທີ່ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ລະດົມລົດດັບເພີງຈຳນວນຫົກຄັນ ແລະ ລົດສະແຕັກນ້ຳຈາກບໍລິສັດເອກະຊົນເຂົ້າມາຊ່ວຍ ແລະ ເອົາກຳລັງເຂົ້າຄວບຄຸມສະຖານະການ, ຮັກສາຄວາມສະຫງົບຮອບດ້ານ, ພ້ອມທັງເອົາກຳລັງເຂົ້າຊ່ວຍຂົນເຄື່ອງຂອງອອກຈາກຮ້ານໃກ້ຄຽງທີ່ບໍ່ທັນໄໝ້. ມາຮອດເວລາ 6 ໂມງເຊົ້າ, ເຈົ້າໜ້າທີ່ຍັງບໍ່ສາມາດມອດໄຟໄວ້ໄດ້ທັງໝົດ. ຂ້າພະເຈົ້າໃນນາມຄະນະຮັບຜິດຊອບກໍໄດ້ເຊີນຂໍຄວາມຊ່ວຍເຫຼືອນຳບັນດາພາກສ່ວນທີ່ກ່ຽວຂ້ອງ ຈະເປັນບັນດາລົດສະແຕັກ ຫຼືວ່າເປັນບັນດາສັງຄົມ ຫຼືວ່າກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບຂອງແຂວງບໍ່ທັນໄຟນີ້ ຖືວ່າໄດ້ມາເຄາະສະຖານທີ່ ກໍໄດ້ເຮັດວຽກງານປ້ອງກັນ ມາເຖິງປັດຈຸບັນນີ້ກໍຖືວ່າໄຟກໍຖືວ່າສະຫງົບລົງແລ້ວ ກໍຖືວ່າບໍ່ໄດ້ລຸກລາມແລ້ວ ກໍປັດຈຸບັນນີ້ໄຟນີ້ກໍກຳລັງລົງສ່ວນໃຫຍ່ແລ້ວ ປະມານ 80 ເປີເຊັນແລ້ວ ກໍຖືວ່າເຮົາຄວບຄຸມໄດ້ແລ້ວ ກໍຍັງເຫຼືອຕັ້ງແຕ່ບ່ອນທີ່ມັນໄໝ້ຢູ່ຫັ້ນ ຍັງບໍ່ທັນໄດ້ມອດເນາະ ວ່າ ໂອ້ ມື້ນີ້ແຕ່ເຮົາໄດ້ມີການກະກຽມໃຫ້ນ້ອງ ຕັ້ງແຕ່ຖືວ່າຕາມການລາຍງານເຂົ້າແຕ່ 4 ໂມງເນາະ 4 ໂມງແຕ່ເຮົາກໍໄດ້ມາ ແລະ ຢູ່ໃນຫັ້ນໄດ້ຈັດຕັ້ງເອົາໄອ້ນ້ອງນີ້ມີຢູ່ 40 ຄົນ ແລະ ຢູ່ໃນຫັ້ນລະວຽກງານປ້ອງກັນລະແມ່ນວ່າປະກອບອາວຸດຄົບຖ້ວນ ຄືວ່າປ້ອງກັນລະແມ່ນ 10 ແລະ ຈຳນວນ 30 ຄົນ ຄືວ່າຊ່ວຍປະຕິບັດເພື່ອສົມທົບຄຸ້ມຄອງ ແລະ ກະມອດໄຟ ຊ່ວຍກຳລັງທີ່ ປກສ ຈາກນັ້ນ ຄະນະກຳມະການຮັບຜິດຊອບຕະຫຼາດກໍໄດ້ໃຊ້ລົດຈົກເພີກຖອນສິ່ງກີດຂວາງ ເພື່ອໃຫ້ເຈົ້າໜ້າທີ່ໃຊ້ລົດດັບເພີງເຂົ້າມອດໄຟ. ສ່ວນການເສຍຫາຍລາຍງານເບື້ອງຕົ້ນໃຫ້ຮູ້ວ່າ ພາຍໃນຕະຫຼາດມີຮ້ານຂາຍເຄື່ອງທັງໝົດ 295 ຮ້ານ, ຖືກໄຟໄໝ້ຕົວຈິງ 147 ຮ້ານ. ສ່ວນມູນຄ່າການເສຍຫາຍ ແລະ ສາເຫດການເກີດໄຟໄໝ້ບໍ່ທັນຮູ້ລະອຽດ, ຈະລາຍງານໃຫ້ຊາບຕາມພາຍຫຼັງ.